ຊິໄດ້ເບິ່ງກຽມຕໍ່ນ້ຳຕໍ່ໃນໃຫ້ເຂົາເຈົ້າກ່ອນ. ນະ ກິນເຂົ້າແມ່. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ສືບຕໍ່ພາລະກິດພີ່ນ້ອງເອີຍ ຫຼັງຈາກທີ່ໄປທ່ຽວມາແຕ່ປະເທດໄທເຮົາພີ່ນ້ອງເນາະ ໄປຢ້ຽມຢາມ FC ພີ່ນ້ອງ. ບັດນີ້ກໍຊິມາສືບຕໍ່ພາລະກິດເກົ່າໃນການພັດທະນາ ແລະກໍເບິ່ງແຍງພໍ່ຕົງເຫຼືອງ. ມື້ນີ້ກໍຈະໄດ້ເອົາເຂົ້າໄປໃຫ້ແມ່ເຖົ້າແພດ ຍາຍມີ ແລ້ວກໍທາງນ້ອງຈອມຢູ່ລຸ່ມເນາະ. ສ່ວນສອງຜົວເມຍນີ້ກໍແມ່ນບັນຈຸຢາເນາະ ນີ້ ບັນຈຸຢາ ເພາະວ່າຈະໄດ້ສົ່ງຢາອອກໄປແຕ່ລະສາຂາກັນພີ່ນ້ອງເອີຍເນາະ. ສ່ວນຢູ່ທາງສະຫະລັດອາເມລິກາພີ່ນ້ອງເອີຍ ຖ້າວ່າທ່ານໃດຢາກໄດ້ຢາພື້ນເມືອງພໍ່ຕົງເຫຼືອງ ເຮົາກະສາມາດຕິດຕໍ່ໄດ້ນຳອາຈານແມ່ໄພວັນ ເມກອະລຸນໄດ້ເດີເນາະ ເພາະເພິ່ນເອົາໄປ 160 ຖົງພີ່ນ້ອງເອີຍ. ສ່ວນເອື້ອຍຕິວນັ້ນກໍ 100 ຖົງເນາະ ພີ່ນ້ອງ ກໍຍັງຢູ່ເດີ ຢູ່ທາງປະເທດໄທເຮົາ. ໄປ ບັດນີ້ເຮົາຊິໄດ້ເອົາເຂົ້າເອົານ້ຳໄປໃຫ້ທາງແມ່ເຖົ້າແພດ ແລ້ວກະຂອງກິນຫັ້ນເຮົາຈະໄດ້ໄປແບ່ງພີ່ນ້ອງ ໄປແບ່ງ ເພາະວ່າຜູ້ດຽວບໍ່ໝົດເນາະ. ສ່ວນເຂົ້ານີ້ຈະເນັ້ນໃສ່ແມ່ເຖົ້າແພດ ສ່ວນສອງຄົນນັ້ນເຮົາໄປເບິ່ງວ່າເຂົາເຈົ້າໜຶ້ງບໍ່ ຫຼືບໍ່ໜຶ້ງ. ຄັນບໍ່ໜຶ້ງກໍເລື່ອງຂອງເຂົາພີ່ນ້ອງເອີຍ ເພາະວ່າເຂົ້າເຮົາເອົາໄວ້ລຸ່ມແລ້ວເນາະ. ນີ້ຈັ່ງຊີ້ແຫຼະ ຊ່ວຍກັນໄປ. ເພິ່ນຄິດຮອດເດ້ພີ່ນ້ອງ ຄິດຮອດແມ່ເຖົ້າແພດ ຄືກັບແມ່ເຖົ້າຂອງຕົວເອງແທ້ໆແຫຼະພີ່ນ້ອງເອີຍ ເພາະເຂົາເຈົ້າບໍ່ມີທີ່ເພິ່ງເດ້ເນາະ. ສາວນົກກະງອມຄົວຢູ່ຄົວກິນ ຈັ່ງຊີ້ແຫຼະພີ່ນ້ອງເອີຍ. ສ່ວນພໍ່ບຸນໄທນັ້ນພີ່ນ້ອງ ມາແລ້ວບໍ່ແວ່ ກໍບໍ່ເປັນຫຍັງພີ່ນ້ອງເອີຍ. ຢາກໄດ້ກໍຕ້ອງມາເອົາເນາະ ແຕ່ເຮົາກໍບໍ່ໄດ້ຫ້າມວ່າບໍ່ໃຫ້ ແຕ່ການເອົານັ້ນກໍຕ້ອງຮູ້ຈັກທາກຖາມ ບໍ່ແມ່ນວ່າຊິມາລອຍມາເອົາພີ່ນ້ອງນະ ບ່າວນັ້ນກໍບໍ່ເອົາອີກແບບນັ້ນເນາະ. ເບິ່ງແວ່ໃຫ້ຈຸສອງຄົນຫັ້ນກ່ອນເດີ. ສາວຕິກກະ ໂອ້ ນ້ອຍໄປໃສລະ? ເກັ່ງໃຫ້ມັນເກັ່ງໄປໂລດພີ່ນ້ອງເອີຍ. ໃຫ້ເຂົາເກັ່ງໄປໂລດ ບ່າວນຳກະຊິເວົ້ານັ້ນແຫຼະ. ປາດໂທ້ ໜຶ້ງເຂົ້າລະ ໜຶ້ງເຂົ້າລະໜຶ່ງ ເຂົ້າມີລະ. ບໍ່ ເອົາຂອງກິນໄໝ ມາແບ່ງເອົາຂອງກິນໄໝ. ບໍ່ມີຂອງກິນເບິ່ງເນາະ ມາແບ່ງເອົາຂອງກິນ ອ້າຍຈຳໃຫ້ ເຂົ້າ ເຂົ້າມີລະ ເຂົ້າມີລະ. ນີ້ ນີ້ ຢ່າງໜ້ອຍເຂົາເຈົ້າກໍຮູ້ໜຶ້ງເຂົ້າໜຶ້ງນ້ຳ. ໂອ້ຍ ເອົານ້ຳນີ້ກອງແກງອອກ ເພາະວ່າຊິໄດ້ແປງນ້ຳພີ່ນ້ອງເອີຍ. ມື້ນັ້ນບ່າວເຟືອງໄປລ້າງຫ້ອງນ້ຳໄປຫັກ ດຽວ ບັດນັ້ນລູກຊິແປງໃຫ້ເດີ. ເອົາ ອັນນີ້ຫຼາຍກວ່າ ມັນເຕັມ. ມື້ໜຶ່ງລູກຊິແປງໃຫ້ ລູກແປງໃຫ້ມື້ນີ້. ຈະໄປຊື້ກາວຊື້ຫຍັງກ່ອນ ໄອ້ເຟືອງນະວ່າບໍ່ຟັງນະ ເຮັດປຸດປຸດປັດພີ່ນ້ອງເອີຍ. ທໍ່ນັ້ນໄປຫັກ ວ່າມື້ນັ້ນກໍບໍ່ໄດ້ຕໍ່ຊ້ຳ ຕໍ່ໃຫ້ມື້ນີ້ກ່ອນ. ໂອ້ຍ ແມ່ຕາແພດທາງພຸ້ນ ຜິງໄຟລຸ່ມລະ. ອັນບໍ່ ມີນ້ຳ ນີ້ກໍມີນ້ຳ ນີ້ກໍລ້າງນ້ຳ. ໂດຍ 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 ໂດຍ. ນີ້ກໍບໍ່ມີນ້ຳ. ໂດຍ ໂດຍ ອີລູກຊິຕໍ່ໃຫ້. ມັນເປັນຂໍ້ອ້າງອີກອັນໜຶ່ງເລີຍ. ອັນນີ້ແດ່ກໍຍອມຮັບ ເພາະວ່າອ້າຍເຟືອງລາວເຮັດອັນທໍ່ຫັກ ພີ່ນ້ອງເອີຍ. ຍາມມີນ້ຳ ຫ້ວຍກໍບໍ່ໄດ້ລ້າງ ຈັກໜ້ອຍກ່ອນຈັ່ງລ້າງ. ຍາມບໍ່ມີນ້ຳເຂົາກໍມີອັນອ້າງ. ໜຶ່ງ ສອງ ສາມ ສີ່ ສາວລີ ນີ້ ສີ່ຄົນ. ເບິ່ງ ມີຈັກຄົນຢູ່ນີ້ ໜຶ່ງ ສອງ ສາມ ສີ່ ສາວລີ ຫ້າ ພໍ່ເຖົ້າຈັນເສຍແລ້ວ ຜູ້ທີ່ຈະຢູ່ເບິ່ງ ສົມມຸດເຮົາມາແບ່ງເບິ່ງເນາະ ຢູ່ແຕ່ລະຫຼັງເດີ ສາວລີ ແມ່ເຖົ້າມີຢູ່ຫັ້ນ ນາງຕິກຄືເກົ່າບໍ່ມາເນາະ ຢ່າມັນ ຢູ່ເທົ່າໃດກໍຢູ່ ບໍ່ຢູ່ກໍຢ່າໄປ ບໍ່ກ່ຽວນະ. ໂອ້ ນອນແລ້ວ. ເຮີ້ຍ ກິນເຂົ້າ ມາ ກິນເຂົ້າມາ ກິນເຂົ້າ ໄປ. ມື້ໃຫ້ຢູ່ ຢູ່ແຕ່ສາວລີຜູ້ດຽວກໍໂອເຄແລ້ວນະ ດຽວນີ້ນະ ບໍ່ໄດ້ກ່ຽວນະສາວລີ ນາງເຕົ້າກໍເຂົ້າໂຮງຮຽນ ບໍ່ໄດ້ສົນໃຈໃຜອີກ ຈະຢູ່ ຢູ່ໄປລະໄປ. ເອົາ ກິນເຂົ້າເດີແມ່ເດີ. ຈະໄດ້ເບິ່ງກຽມຕໍ່ນ້ຳຕໍ່ໃນໃຫ້ເຂົາເຈົ້າກ່ອນ. ນະ ກິນເຂົ້າແມ່. ກິນເລີຍ ລູກກິນລະ ກິນເລີຍເດີ. ນອນນີ້ແລ້ວກະໜ້າຈະບໍ່ໜາວແລ້ວພີ່ນ້ອງເອີຍເນາະ ເພາະເຮົາກາງລົມໝົດລະ ກັນລົມແລ້ວກະ ມັນກະອອກມານອນນີ້ ຟິງໄຟ. ປອດ ອາຊີບດັງໄຟນີ້ສຸດຍອດເລີຍແມ່ ຂີ້ເຖົ້າກອງຂຶ້ນເລີຍ. ນີ້ພີ່ນ້ອງເອີຍ ເຄຍອອກເນາະ ມັນຄືແບບວ່າໝູນໆໆໆ ຈົນຈຸພີ້ໂລດຕິ. ອັນນີ້ກໍເປັນວິຖີຊີວິດອັນໜຶ່ງພີ່ນ້ອງ ໃຫ້ທຸກຄົນໄດ້ເບິ່ງເນາະ. ໂອ້ຍ ກິນເຂົ້າກິນນ້ຳແຂງແຮງຢູ່ນຳລູກນຳເຕົ້າເດີແມ່ເດີ. ຢ່າໄປໃສ ນີ້ແຫຼະ ຖືວ່າລາວຕັດສິນໃຈບໍ່ໄປໃສແລ້ວເດ້ພີ່ນ້ອງເອີຍ ໄປໃສກໍບໍ່ລອດລະ. ລາວກໍຄືຊິເຫງົາ ບໍ່ເຫັນແຕ່ເຮົາສາມມື້ນະພີ່ນ້ອງເອີຍ. ກິນເຂົ້າແມ່ເອີຍ. ໃຜຊິເວົ້າ ໃຜຊິວ່າຫຍັງກໍຢ່າແມ່ ເຮົາສູ້. ຫາໂທ້ ອີ່ມແລ້ວເດີ ກິນເຂົ້າອີ່ມແລ້ວ ອີ່ມແລ້ວ. ຢາກກິນນ້ຳລະບອກລູກເດີ. ແໝ ຢາກກິນນ້ຳລະບອກລູກນະ ພີ່ນ້ອງ. ນ້ຳ ເຮົາກໍເອົານ້ຳດື່ມມາໃຫ້ເພິ່ນກິນ. ໂອ້ ນ້ອງ ນ້ຳໝົດເນາະ ເບິ່ງ ຕຸກໜຶ່ງຢູ່ເທິງ ເອົາລົງມາໃຫ້ລາວເດ້. ເອົາໄປມ້ຽນ ເພາະວ່າໝົດ ເຮົາຈະເອົານ້ຳດື່ມ ໄປປ່ຽນ. ຈັ່ງໃດລູກ ເອົານ້ຳມາໃຫ້ກິນເດີ. ພີ່ນ້ອງເອີຍ ປາດໂທ້ ເມື່ອກີ້ກໍໄດ້ອັດຄລິບລົງທາງເຟສບຸກເດ້ ມັນມີຄົນຢາກລື່ນຢາກເລື່ອນແລ້ວພີ່ນ້ອງເອີຍ. ເອົາມາຫາວ່າບ່າວບຸນນຳນີ້ເຊື່ອງເຂົ້າເຊື່ອງນ້ຳ ພໍ່ຕ້ອງເລື່ອງໃສ່ກະແຈໄວ້ ແລ້ວກໍວ່າເລື່ອງວ່າບ່າວບຸນນຳນີ້ສ້າງເວນສ້າງກຳກັບພໍ່ຕ້ອງເລື່ອງວ່າຊັ້ນ ມາຫາເກາະກິນພໍ່ຕ້ອງເລື່ອງ. ໃຊ້ເວນໃຊ້ກຳຊາດນີ້ກໍບໍ່ໝົດດອກວ່າຊັ້ນ ວ່າດຽວນີ້ເຜົ່າຕົງເລື່ອງນີ້ໝົດ. ອ້າວ ຍ້ອນວ່າບ່າວບຸນນຳເອົາເຂົ້າເອົານ້ຳເຊື່ອງໄວ້ ໃສ່ກະແຈ ເບິ່ງ ເຮົາເອົາໄວ້ນີ້ ບ່າວບຸນນຳຈື່ໄວ້ ບ່າວບຸນນຳໄວ້ນີ້ນະ. ຮະ ເຂົ້າໄປໃສແລ້ວ? ຈຸພໍ່ບຸນໄທເອົາໄປກິນແລ້ວຕິ? ກໍເລີຍໄວ້ນີ້ເປົາໜຶ່ງບັກໃຫຍ່. ເຂົາພໍ່ບຸນໄທເອົາເມືອຕິ? ໂອ້ ເຂົາມາແລ້ວ ອັນ ພາກັນໜີນະ. ແມ່ນ ໆ ວ່າມາແລ້ວວ່າ ອັນ ໃຫ້ຂຶ້ນໄປເອົາເຂົ້ານຳກໍບໍ່ໄປ. ຂຶ້ນໄປເອົາເທິງກໍບໍ່ໄປ ແຕ່ວ່າຢູ່ນີ້ໝົດແລ້ວ. ເບິ່ງນີ້ມີບໍ່? ອີຕິກ ຢູ່ນີ້ ອັນ ແມ່ນສະຕິກເອົາໄປແດ່ ແມ່ ແມ່ເຮົາມີນີ້ ລາວມັກເຮັດຈົກນ້ອຍເຊື່ອງກໍ ນະ ຄືອັນ ຄືຕອນຢູ່ພຸ້ນຄືກັນ ຂ້ອຍ ອັນ ຂ້ອຍເຂົ້າໄປຫຼິ້ນນຳເຂົາຕອນຊ່ວຍນະ ເຂົາ ອັນ ລາວກໍໄດ້ເຮັດເປັນຈົກເຊື່ອງນຳຫົງນຳຫຍັງໄວ້. ຢູ່ນະເປລາວນີ້ ນີ້ເຕັມເປນີ້ ເຂົ້າສານບັດນີ້ ນີ້ນະ ເຕັມເປຫັ້ນນະ. ນີ້ ນີ້ ເປເຂົາອັນນັ້ນເຄື່ອງ. ເດີ ກິນເຂົ້າເດີ. ເຂົາກໍມີຫຍັງຢູ່ຫັ້ນ. ແຕ່ວ່າເປົາໜຶ່ງຢູ່ນີ້ ບ່າວບຸນນຳໄວ້ນີ້. ຜູ້ໃດເອົາໄປ? ຜູ້ໃດເອົາໄປ? ບໍ່ເຫັນເດີ. ເຂົາລອຍມາເອົາແຫຼະ ຈຸນັ້ນແຫຼະ ພໍເອົາໄປຂາຍສິ່ງອື່ນນີ້ ບໍ່ໄດ້ຫຍັງ ໄດ້ແຕ່ເງິນຊື້ເຫຼົ້າຊື້ເບຍເລັກໆນ້ອຍໆ. ເຂົານີ້ກໍມາເປະເອົາ ນີ້ກໍນີ້ ເຂົາຮູ້ບ່ອນເອົາໄວ້ແລ້ວເດ້. ບັດນີ້ເຮົາເອົາໄປເທິງບັດນີ້. ຢ່າເຂົາເຖາະເນາະ. ບໍ່ຄູນ ບໍ່ນູນ ຈຸອັນ ເຂົາມາແລ້ວວ່າ ພາກັນໜີກາງຄືນຫັ້ນເດ້. ແມ່ນ ດຽວນີ້ເຮົາໄປໄວ້ເທິງເອົາພີ່ນ້ອງເອີຍ. ຈະໄດ້ກຽມອະນາໄມນີ້ອອກກ່ອນ ຄົນບໍ່ຢູ່ກໍແຕ່ກໍໃຫ້ມັນສະອາດພີ່ນ້ອງເອີຍ. ຫຼັງຈາກເລື່ອງລາວຂອງບັກໄລ່ນີ້ນະ ພີ່ນ້ອງເອີຍ ມັນເກີດມະລຸຍຸຍະກັນນີ້ ຫຍຸ້ງຍາກໄປເວີຍ ເຮີ້ຍເນາະ. ນັ້ນ ຄ່ອຍເປັນຄ່ອຍໄປ ທຸກຢ່າງມັນຊະຕາຟ້າລິຂິດໄວ້ລະ ຊິໃຫ້ເປັນໄປຕາມທີ່ເຮົາຄິດ ທຸກຢ່າງມັນເປັນໄປບໍ່ໄດ້ດອກ. ເອົານີ້ຂຶ້ນໄປແລ້ວກໍເອົານ້ຳລົງມາເຂົາ ເມື່ອຍພີ່ນ້ອງເອີຍເນາະ. ອໍ ພີ່ນ້ອງເອີຍ ຈັ່ງຊັ້ນແຫຼະ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນເດີ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.